ພາກັນໄປໃສນີ້? ໄປຕະຫຼາດ. ອາໂກຍ ພາກັນໄປຕະຫຼາດ. ອີສັງ ອັນ ອຸ້ມຄູນ້ອຍ ຄົນນ້ອຍໄປນຳບໍ່ຫັ້ນ? ໃສ່ເບິ່ງແດ່. ເອ ອຸ້ມຄົນນ້ອຍໄປຕະຫຼາດເພິ່ນວ່າ. ເອົາ ເປັນຫຍັງຄືຕັດມັນ? ມັນຄົດ. ມັນຄົດ. ຢາກໃຫ້ມັນຊື່ເລີຍຕັດ. ຖ້າມັນຄົດແລ້ວ ເອົາຕົວຄົດໄປກ່ອນ ມັນກະບໍ່ງາມ. ເອົາ ກະຄິດວ່າຊິອັນນັ້ນເຮັດເລີຍ ງາມບໍ່ງາມບໍ່ສົນ ບໍ່ແມ່ນບໍ່? ດຽວມັນ ເວລາມັນໄໝ້ແລ້ວມັນຊິລຸໄວ. ໂອ້ ແຕ່ຖ້າເຮັດໃຫ້ມັນງາມໆ ແລ້ວມັນບໍ່ລຸຊິຫວາ? ມັນແໜ້ນເລີຍ. ແມ່ນບໍ່? ກາບສະບາຍດີ ສະບາຍດີ ສະບາຍດີພີ່ໆນ້ອງໆເນາະ ສະບາຍດີເໝິດສູ່ຜູ້ສູ່ຄົນເດີ. ມື້ນີ້ກະຢູ່ໃນຊ່ອງຂອງສາວນິດພາຊົມຄືເກົ່າທຸກຄົນ ແລະກະມື້ນີ້ເນາະ ສາວນິດມີໜ້າທີ່ເອົາຫຼານເນາະ ມີໜ້າທີ່ເອົາຫຼານເດີທຸກຄົນ. ມື້ນີ້ເພິ່ນໄຫ້ເນາະ ໄຫ້ແບບເພິ່ນບໍ່ສະບາຍແດ່ນະ. ຫຼານສາວນິດຊື່ນາງບ່ວງເດີທຸກຄົນ ເປັນຜູ້ຍິງເນາະ ນາງບ່ວງ. ເພາະວ່າອາກາດຊ່ວງນີ້ກະເລີ່ມໜາວແລ້ວ ເລີ່ມເຂົ້າໜ້າໜາວແລ້ວເນາະ ເພິ່ນກະບໍ່ສະບາຍແດ່ນະທຸກຄົນ ຢາກເປັນຫວັດເປັນໄອເນາະ. ນາງບ່ວງເນາະ ອາຍຸ 6-7 ເດືອນແຫຼະທຸກຄົນ. ມື້ນີ້ສາວນິດກະບໍ່ໄດ້ໄປທາງໃດເນາະ ບໍ່ໄດ້ໄປທາງໃດ ກະເລີຍຊິເອົາບັນຍາກາດທັງທົ່ງໄຮ່ທົ່ງນາ ທັງຮົ້ວທັງສວນ ທັງເຮືອນຊານບ້ານຊ່ອງ ທັງສາວນິດເນາະ ມາຝາກພີ່ຝາກນ້ອງໃຫ້ໄດ້ເບິ່ງໄດ້ຊົມນຳກັນ. ເອົາ ດຽວສາວນິດຊິພາພີ່ພານ້ອງເໝິດສູ່ຜູ້ສູ່ຄົນເນາະ ໄປເບິ່ງບັນຍາກາດບໍລິເວນລອບໆນີ້ເນາະ ວ່າທາງຄອບຄົວຂອງສາວນິດເຮັດອີ່ຫຍັງແດ່ ໃຜມີໜ້າທີ່ເຮັດຫຍັງແດ່ເນາະ. ໄປ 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 ດຽວຕາມສາວນິດກັບສາວບ່ວງໄປເລີຍ. ມື້ນີ້ກະອຸ້ມຫຼານເລາະເນາະ ແວັບແລກມາທີ່ບ່າວຄູນເນາະ. ສະບາຍດີບ່າວຄູນ. ສະບາຍດີ. ເຮັດຫຍັງເນາະ? ຕັດຟືນເນາະ ຕັດໄມ້ກອງຖ່ານກອງເຕົາ. ຕັດໄມ້ກອງເຕົາ ເຮັດຄົນດຽວ. ໂອ້ ອັນນີ້ບໍ່ຜົນງານ. 3 ມື້ແລ້ວບໍ່ທັນແລ້ວ. ໂອ້ ເຊືອກອີ່ຫຍັງອັນນີ້? ສາຍສະລິງບໍ່ນີ້? ສາຍເພິ່ນເອົາມາຮອງຜ້າຫວັດໄວ້. ໂອ້ ຄິດວ່າສາຍສະລິງ ຄິດວ່າສາຍສະລິງ ບໍ່ແມ່ນເນາະ. ນ້ອງຊາຍຫຼ້າສະໜິດ ມື້ນີ້ມີໜ້າທີ່ເຮັດຖ່ານ. ໄປຖ່າຍຄລິບທາງໃດ? ບໍ່ໄດ້ໄປໃສເນາະ ຢາກໄປຖ່າຍຄລິບຜູ້ສາວທາງສວນກາເຟຢູ່ເດີທຸກຄົນ. ຢາກໄປຖ່າຍຄລິບຜູ້ສາວທາງສວນກາເຟຢູ່ ແຕ່ວ່າຍັງບໍ່ມີຄົນຢູ່ເຮືອນຢູ່ຊານເນາະ. ຊ່ວງນີ້ນ້ອງນຸ່ງເພິ່ນກໍໄປຫາກ່ຽວເຂົ້າກ່ຽວນ້ຳ ຊ່ວຍເອົາແຮງກັນ. 3 ມື້ບໍ່ທັນແລ້ວ. ກອງມານີ້ 3 ມື້ແລ້ວ. ແມ່ນ. ໂອ້ ຜົນງານບ່າວຄູນເດີນີ້ທຸກຄົນ. ເພິ່ນກຳລັງກອງຟືນເນາະ ຊິເຮັດຖ່ານ ກຳລັງຊິເຮັດຖ່ານດັງເນາະ ເຮັດຖ່ານດັງແດ່. ເຜົາຖ່ານ ເຜົາຖ່ານ ເຮັດເອງບໍ່ນີ້? ໂອ້ ເຊືອກ ແລະ ເຮັດເອງ. ເຮັດຄົນດຽວ. ແມ່ນ. ເຮັດມາ 3 ມື້ແລ້ວ ບໍ່ໄດ້ເຮັດຕິເບາະ 3 ມື້ນີ້? ເຮັດຢູ່ ແຕ່ຫຼານມັນສໍ້. ຫຼານສໍ້ແດ່ເນາະ. ຫຼານສໍ້ກໍເລີຍບໍ່ວ່າງແດ່. ໄມ້ນີ້ເອົາມາແຕ່ໃສ ໄມ້ນີ້? ບອກ FC ໃຫ້ຮູ້ໄດ້ບໍ່? ໄມ້ກະໂຕຕັດແຖວດົງເນາະ ແຖວປ່າ ໂຕໄມ້ມັນຫັກມັນຕາຍ. ຕັດໄມ້ແຖວປ່າແຖວດົງນີ້ເນາະ ແຖວບໍລິເວນລອບໆ ທາງນັ້ນກໍເປັນສວນຜັກຂອງຄອບຄົວສາວນິດເດີທຸກຄົນເນາະ. ເບື້ອງນັ້ນເປັນສວນຜັກ ແຕ່ວ່າບໍ່ທັນໄດ້ເຮັດອີ່ຫຍັງທຸກຄົນ ຍັງບໍ່ທັນອັນນີ້ເນາະ ທຸກຢ່າງຍັງບໍ່ທັນລົງໂຕ. ກະວ່າຊິແລ້ວບໍ່ມື້ນີ້? ປະມານມື້ອື່ນ. ມື້ອື່ນອີກແລ້ວ. ແມ່ນ. ໂອ້ ບໍ່ຄູນເຮັດເອງບໍ່ທັງໝົດນີ້? ຂຸດຂຸມກໍເຮັດເອງ. ຄິດວ່າເຮັດທັງໝົດນີ້ ຄັນສົມມຸດວ່າເຮັດ ແບບວ່າເຮັດເອງນະ ແບບວ່າບໍ່ໃຫ້ໃຜຊ່ວຍແບບຊີ້ ກໍເຮັດໄດ້ບໍ່? ໄດ້ຢູ່ ແຕ່ວ່າມັນບໍ່ງາມ ບໍ່ງາມຄືແມ່ເພິ່ນພາເຮັດ. ສ່ວນຫຼາຍແມ່ນແມ່ພາເຮັດ. ແມ່ນ ບໍ່ງາມ. ເຮັດເອງບໍ່ງາມ. ມື້ນີ້ກະພາພີ່ພານ້ອງມາເບິ່ງວິທີການກອງເຕົາຖ່ານຂອງບ່າວຄູນເນາະ. ເອົາ ເປັນຫຍັງຄືຕັດມັນ? ມັນຄົດ. ມັນຄົດ. ແມ່ນ. ຢາກໃຫ້ມັນຊື່ເລີຍຕັດ. ແມ່ນ. ຖ້າມັນຄົດແລ້ວ ເອົາຕົວຄົດໄປກອງ ມັນກະບໍ່ງາມ. ມັນກະ ເອົາ ກໍຄິດວ່າຊິອັນນັ້ນເຮັດເລີຍ ງາມບໍ່ງາມບໍ່ສົນ ບໍ່ແມ່ນບໍ່? ບໍ່ ດຽວມັນ ເວລາມັນໄໝ້ແລ້ວມັນຊິລຸໄວ. ໂອ້ ແຕ່ຖ້າເຮັດໃຫ້ມັນອັນງາມໆ ແລ້ວມັນບໍ່ລຸຊິຫວາ? ແມ່ນ ມັນແໜ້ນເລີຍ. ແມ່ນບໍ່? ບ່າວຄູນ Channel ຝາກຊ່ອງນ້ອງຊາຍແດ່ເດີທຸກຄົນ. ຝາກກົດຕິດຕາມແດ່ເດີ. ຝາກກົດຕິດຕາມເປັນກຳລັງໃຈໃຫ້ແດ່ເນາະ. ຝາກ ຈຸດເດັ່ນຂອງເພິ່ນກໍຄືແຂ້ວເນາະທຸກຄົນ. ບໍ່ກ້າຍິງໄດ້ ອາຍແຂ້ວ. ດຽວຈັກໜ່ອຍມີເງິນແລ້ວຈັ່ງໄປເຮັດແຂ້ວເນາະ. ໂດຍ. ເອົາ ເຮົາຊິໄປເບິ່ງຫຍັງອີກບັດນີ້? ເບິ່ງບໍລິເວນຮອບໆ. ໂອ້ຍ ຍ່າງໄປຍ່າງມາເຫັນລົດ ເຫັນລົດປີ້ນເນາະທຸກຄົນ. ຍ່າງໄປຍ່າງມາເຫັນລົດປີ້ນ. ແລະສະພາບເຮືອນຫຼັງເກົ່າເນາະ ເພິ່ນບໍ່ທັນໄດ້ມ້າງຊ້ຳ. ເພິ່ນບໍ່ທັນໄດ້ມ້າງຢູ່. ມາເບິ່ງອີກບັດນີ້ ມາເບິ່ງອີກ. ດຽວສາວນິດຊິພາເບິ່ງຫຍັງແດ່ນີ້. ໝາກພ້າວກະດົກດົກ ນີ້ ງາມເລີຍທຸກຄົນ. ໝາກພ້າວກະງາມງາມ. ອັນນີ້ແມ່ນໝາກຜັກເນາະ ທາງບ້ານສາວນິດເອີ້ນໝາກຜັກ ໝາກຜັກ ຫຼືວ່າໝາກໂຕນເນາະ. ບໍ່ຮູ້ວ່າບ້ານພີ່ນ້ອງເອີ້ນວ່າແນວໃດ ຄອມເມັນບອກສາວນິດແດ່ເດີ. ຖ້າວ່າເລື່ອນມາເຫັນຄລິບນີ້ ຄອມເມັນບອກສາວນິດແດ່ເນາະ ວ່າເອີ້ນໝາກອີ່ຫຍັງອັນນີ້. ບ້ານທຸກຄົນເອີ້ນໝາກຫຍັງນີ້? ບ້ານສາວນິດເອີ້ນໝາກຜັກ ຫຼືວ່າໝາກໂຕນເນາະ ສອງຊື່ເດີ. ບາງເຂດກໍເອີ້ນໝາກໂຕນ ບາງເຂດກໍເອີ້ນໝາກຜັກເນາະ. ຕໍ່ມາກໍຊິພາພີ່ພານ້ອງມາເບິ່ງບໍລິເວນຮອບໆນີ້ອີກ. ເປັດໄກ່ ລ້ຽງພໍໄດ້ກິນເນາະ ລ້ຽງພໍໄດ້ກິນ ທີ່ຍາມມີວຽກມີງານອີ່ຫຍັງ. ໄປເບິ່ງຕໍ່ອີກ ບັນຍາກາດລວມໆ. ມາບັດນີ້ກໍຊິພາພີ່ພານ້ອງມາເບິ່ງສວນຜັກເນາະ. ອັນນີ້ເປັນສວນຜັກທາງຄອບຄົວຂອງສາວນິດເດີ. ວ່າຊິລົງມືເຮັດສວນເນາະທຸກຄົນ ແຕ່ວ່າມາເບິ່ງສະພາບນຳກັນແນວນີ້ ໂຄດຮົກເລີຍ. ແບບວ່າປະຊ່ວງອັນນັ້ນເນາະ ຊ່ວງຝົນຫັ້ນເດ້ທຸກຄົນ ປະເນາະ ປະຊ່ວງໜຶ່ງ ຊ່ວງເຮັດຝົນຫັ້ນ. ອັນນີ້ມັນກໍໃກ້ໜອງໄດ໋ທຸກຄົນ ໃກ້ໜອງນ້ຳເນາະ. ທາງນັ້ນເປັນໜອງນ້ຳ. ພາພີ່ພານ້ອງມາເລາະປ່າເລາະດົງຢູ່ນີ້ແຫຼະມື້ນີ້ ນີ້ເນາະ. ເບື້ອງນີ້ເປັນໜອງນ້ຳເດີທຸກຄົນ ເປັນໜອງນ້ຳເນາະ. ອັນນີ້ກະເປັນໜອງນ້ຳ ແຕ່ວ່າເຮົາໃຊ້ໄດໂປ້ມນ້ຳຂຶ້ນມານີ້ໄດ້ເນາະ. ແຕ່ວ່າສວນຜັກກໍແບບວ່າ ໂອ້ໂຫ ຮົກມາກ ຮົກຈິງໆ. ນີ້ແຫຼະສາເຫດທີ່ສາວນິດບໍ່ທັນໄດ້ເຮັດສວນເນາະ. ຖ້າສາວນິດຊິຈັດການຄົນດຽວນີ້ກໍຄືຊິບໍ່ລອດ ຖ້າບໍ່ຕັດຫຍ້າອີ່ຫຍັງດີໆກ່ອນເນາະ. ແຕ່ວ່າເວົ້າເລື່ອງຕັດຫຍ້າອີ່ຫຍັງນີ້ກໍຕ້ອງໄດ້ອາໄສເຫື່ອແຮງຂອງຜູ້ຊາຍເນາະ. ແຕ່ບັດນີ້ຄືຜູ້ຊາຍເພິ່ນກໍມັນບໍ່ຄ່ອຍວ່າງວ່າຊັ້ນຊະ ກໍເລີຍໄດ້ເລື່ອນໄປອີກເນາະ. ກໍເລີຍໄດ້ຖ້າກັນ ຖ້າຕາມຖ້າໄປແນວນີ້ແຫຼະທຸກຄົນ. ເພາະຕ່າງຄົນຕ່າງບໍ່ວ່າງເນາະ ເພາະວ່າຊ່ວງນີ້ກໍມັນເປັນຊ່ວງເກັບກ່ຽວ ເຂົ້ານ້ຳຖາມປາແດ່ ກະທາງຄອບຄົວສາວນິດກະໄປຊ່ວຍກັນກ່ຽວເຂົ້າກ່ຽວນ້ຳເນາະ. ນີ້ທຸກຄົນ ສວນກະກວ້າງເຕີບ ຖ້າວ່າປູກຜັກຂາຍນີ້ກະ ໂອ້ຍ ຄືຊິໄດ້ຫຼາຍຢູ່ໃດ໋ນີ້. ຄັນຊິວ່າກວ້າງອີ່ຫຼີກະປະມານເທົ່າໃດວະ ປະມານ 20 ຄູນ 20 ເດີທຸກຄົນ. ເນື້ອທີ່ນີ້ປະມານ 20 ຄູນ 20 ເນາະ. ແຕ່ຖ້າວ່າປູກຜັກນີ້ຫຼາຍເຕີບໄດ໋ນີ້ທຸກຄົນ ຖ້າວ່າປູກຜັກນີ້ ນີ້ ກ່ອນໜ້ານີ້ເນາະ ກ່ອນໜ້ານີ້ແມ່ນແມ່ລາວເຮັດສວນປູກຜັກຫອມເປ້ນີ້ເດ້ທຸກຄົນ. ນີ້ ເປັນສວນຜັກຫອມເປ້ເນາະ. ແຕ່ວ່າມາປະຖິ້ມຊ່ວງໜ້າຝົນນີ້ແຫຼະ ຊ່ວງໜ້າຝົນ ເພາະວ່າຊ່ວງນັ້ນເຂົາໄປເສຍຫຍ້າໄຮ່ເນາະ ໄປເສຍຫຍ້າໄຮ່ແດ່ ແລ້ວກໍບໍ່ຄ່ອຍມີເວລາຊິມາທາງສວນຜັກພໍປານໃດ. ບັດນີ້ຫຍ້າມັນກໍເລີ່ມຂຶ້ນ ເລີ່ມຂຶ້ນ ເລີ່ມຖົມໄປ ເລີ່ມຖົມໄປ ແລ້ວກໍເລີ່ມຂີ້ຄ້ານໄປເນາະ. ບັດນີ້ຄືສາວນິດກໍເຮັດງານປະຈຳແດ່ຊ່ວງນັ້ນຫັ້ນນະ ຕັ້ງແຕ່ສາວນິດເຮັດງານປະຈຳແຫຼະເນາະ ກໍເລີຍໄດ້ປະສວນນີ້ໄປ. ກ່ອນໜ້ານີ້ກໍສາວນິດເປັນຜູ້ເບິ່ງແຍງດູແລເນາະ ທາງສວນນີ້ ແຕ່ວ່າຫຼັງຈາກທີ່ສາວນິດໄປເຮັດງານປະຈຳແລ້ວກໍບໍ່ມີໃຜເບິ່ງແຍງດູແລເລີຍເນາະ ເພາະວ່າຕ່າງຄົນຕ່າງບໍ່ມີເວລາ ຕ່າງຄົນຕ່າງໄປເຮັດໜ້າທີ່ຂອງໃຜມັນນະ. ແລ້ວສວນກໍເລີຍຮ້າງເປັນແບບນີ້ ສວນກໍເລີຍເປັນສວນຮ້າງເນາະ. ແລ້ວກະບັດນີ້ເນາະ ສາວນິດກໍວ່າຊິມາສານຕໍ່ ແຕ່ກະບໍ່ຮູ້ວ່າຊິເປັນສະພາບໃດເນາະ. ຈັ່ງໃດກໍຝາກຕິດຕາມຜົນງານຂອງສາວນິດແດ່ເດີ ຝາກເປັນກຳລັງໃຈໃຫ້ສາວນິດແດ່ເນາະ. ເອົາ ແລ້ວມາບັດນີ້ເຮົາກໍມາເບິ່ງບັນຍາກາດທາງອື່ນອີກເນາະ ມາເບິ່ງບໍລິເວນລອບໆ ທັງຮົ້ວທັງສວນ ທັງບ້ານສາວນິດອີກ ວ່າສະພາບບັນຍາກາດຊິເປັນແນວໃດ ຊິຄືກັນກັບທາງບ້ານທຸກທ່ານບໍ່. ຫຼານນ້ອຍລາວກໍເຈາະເມາະຢູ່. ຊິພາພີ່ພານ້ອງເລາະແຖວບ້ານສາວນິດນີ້ແຫຼະ ແຖວຂອບເຂດເຮືອນຊານບ້ານຊ່ອງສາວນິດນີ້ແຫຼະ. ໄປດີ ພາກັນໄປໃສນີ້? ໄປຕະຫຼາດ. ອາໂກຍ ພາກັນໄປຕະຫຼາດ. ອີສັງ ອັນ ອຸ້ມຄົນນ້ອຍໄປນຳບໍ່ຫັ້ນ? ໃສ່ໆ ເບິ່ງແດ່. ເອ ອຸ້ມຄົນນ້ອຍໄປຕະຫຼາດເພິ່ນວ່າ. ເພິ່ນມາແຕ່ເຮືອນເພິ່ນເນາະ. ສາວນິດກຳລັງຊິໄປຫຼິ້ນນຳເພິ່ນ ແຕ່ວ່າເພິ່ນພາກັນໄປຕະຫຼາດແຫຼະ. ເອົາ ມາເບິ່ງແບ້ອີກ ມາບາດນີ້ມາ ເພາະວ່າ ນີ້ເນາະ ມາເບິ່ງແບ້ອີກບາດນີ້. ພາສາວບ່ວງມາເບິ່ງແບ້ເນາະ ເພາະວ່າພາຫຼານເລາະເດີທຸກຄົນ ພາຫຼານເລາະເບິ່ງແບ້ເບິ່ງອີ່ຫຍັງເນາະ. ເພິ່ນຮ້ອນແດດແລ້ວເດ້. ອັນນີ້ກໍຊິເປັນຄອກງົວເນາະ ຄອກງົວທີ່ພວກສາວນິດ ຄອບຄົວພວກສາວນິດເຮັດໄວ້ເນາະ ລ້ຽງງົວເພິ່ນ ລ້ຽງງົວເອົາລູກ ລ້ຽງງົວເອົາລູກ. ນີ້ທຸກຄົນ ໜອງນ້ຳ ໜອງນ້ຳກໍຄືແບບວ່າໃຫຍ່ແຮງ ກວ້າງແຮງ. ນ້ຳນີ້ແບບວ່າຕະຫຼອດປີເດ້ນີ້ທຸກຄົນ ຕະຫຼອດໜ້າແລ້ງເລີຍ. ປູ້ນ ປາບ້ວນຢູ່ທາງພຸ້ນ. ປາກະເອົາບໍ່ໄດ້ດອກເນາະ ເພາະວ່າໜອງມັນເລິກ ທັງເລິກແລ້ວກະທັງກວ້າງນະ ມັນເອົາຍາກວ່າຊັ້ນຊະ ມັນເອົາປາຍາກເນາະ. ອົາຍາກຫຼາຍ ກະເລີຍພຸ້ນແຫຼະ ໜ້າແລ້ງພຸ້ນແຫຼະ ຊ່ວງສົງການພຸ້ນ ຄັນວ່າຊິເອົາໄດ້ແດ່ເນາະ. ໂອ້ຍ ທັງຫຼາຍ ທັງຫຼາຍ ໂອ້ ໂດຍໆໆໆ ອໍ ຫຼານກະເລີ່ມສໍ້ແລ້ວເນາະ ນີ້ ເພິ່ນບໍ່ສະບາຍທຸກຄົນ ແຕ່ອີ່ຕົນຫຼານ ໄປເມືອ ໄປ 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 ໄປເມືອ ໄປ. ພາຫຼານນ້ອຍມາເລາະເນາະທຸກຄົນມື້ນີ້ ເພາະວ່າຢູ່ເຮືອນເພິ່ນກະບໍ່ຊ່າງຢູ່ ຢູ່ບໍ່ເປັນວ່າຊັ້ນຊະ. ສະໜິດກະເຈາະເອົາແບບນີ້ແຫຼະທຸກຄົນ ເຈາະແບບແຕ່ກີ້ຫັ້ນແຫຼະເນາະ. ພາຫຼານນ້ອຍມາຍ່າງເລາະ ເພິ່ນຍ່າງບໍ່ທັນເປັນ. ຕົ້ນເພິ່ນ ເພິ່ນບໍ່ຢາກຢູ່ເຮືອນຊື່ໆເນາະ ຢາກເລາະ ມັກແທ້ໆໄດ໋ພາເລາະນີ້. ເຮັດໜ້າໂຊໂລຢູ່. ແລະສຳລັບຄລິບນີ້ເນາະ ສາວນິດກະຊິບໍ່ມີຫຍັງຫຼາຍ ກະພາພີ່ພານ້ອງເນາະ ມາເບິ່ງບໍລິເວນລອບໆທາງບ້ານສາວນິດວ່າ ສະພາບບັນຍາກາດເປັນແນວໃດ. ສຳລັບສະພາບອາກາດເນາະ ທາງບ້ານສາວນິດແມ່ນເລີ່ມໜາວແລ້ວເດີທຸກຄົນ ເພາະວ່າເດືອນພະຈິກາຍົນເນາະ ເລີ່ມຕົ້ນເຂົ້າສູ່ລະດູໜາວແລ້ວ. ຈັ່ງໃດກະສາວນິດຢາກຝາກທຸກຄົນເນາະ ທີ່ເຫັນຄລິບນີ້ ຈົ່ງດູແລເບິ່ງແຍງຮັກສາສຸຂະພາບຂອງຕົວເອງແດ່ເດີ. ພາກັນໃສ່ເສື້ອກັນໜາວແດ່ເນາະ ພາກັນໃສ່ເສື້ອແຂນຍາວ ເສື້ອກັນໜາວແດ່. ເອົາ ຖ້າວ່າສາວນິດຊິເຮັດສວນມື້ໃດແລ້ວ ສາວນິດຊິມາອັບເດດສູ່ພີ່ໆນ້ອງໆ ເໝິດສູ່ຄູ່ສູ່ຄົນໄດ້ເບິ່ງໄດ້ຊົມນຳກັນເດີ. ເພາະຕອນນີ້ເນາະ ຫຼານຂອງສາວນິດກະຊົງຢາກນອນແລ້ວ ຊົງຢາກນອນແລ້ວເນາະ. ດຽວຊິເອົາຫຼານເມືອນອນກ່ອນ ຊິໄດ້ລາພີ່ລານ້ອງເໝິດສູ່ຄູ່ສູ່ຄົນໄປພຽງເທົ່ານີ້ເນາະ. ຫວັງວ່າຊິພໍ້ກັນໃໝ່ເນາະໃນຄລິບຕໍ່ໄປ. ຈັ່ງໃດກໍຝາກຄອມເມັນຕິດຕາມເປັນກຳລັງໃຈໃຫ້ສາວນິດແດ່ເດີ. ສຳລັບຄລິບນີ້ຂໍໂຕຈົບໄປພຽງເທົ່ານີ້. ບາຍບາຍ ບາຍບາຍແດ່ໄວ້.